ບາຍດີເນາະ ສະບາຍດີໝູ່ເພື່ອນໝົດທຸກຄົນທາງຊ່ອງຢູທູບເນາະ. ກໍດົນເຕີບແລ້ວທີ່ບໍ່ໄດ້ມາອັບເດດສິນຄ້າໃຫ້ທາງໝູ່ເພື່ອນໝົດທຸກຄົນໄດ້ເບິ່ງນຳກັນເນາະ. ຈະໄປອັບເດດທາງຊ່ອງຕິກຕັອກຫຼາຍກວ່າເນາະ ແຕ່ວ່າກໍທາງຢູທູບນີ້ກໍລົງຄືກັນນະ. ມື້ນີ້ຈະມາແນະນຳລຸ້ນທາຈິໂກ້ເນາະ. ທາຈິໂກ້ລຸ້ນນີ້ຈະເປັນອີກລຸ້ນໜຶ່ງທີ່ແຮງເນາະ ລຸ້ນນີ້ນະ ແຮງກວ່າ MC ກັບ K2 ເດ້ລຸ້ນນີ້ນະ. ແຕ່ເລື່ອງຄວາມປະຢັດນີ້ ປະຢັດກວ່າ MC ກັບ K2 ເນາະ ປະຢັດລົມກວ່າອີກເນາະ. ລຸ້ນນີ້ຖ້າສ່ວນຫຼາຍລູກຄ້າຊື້ລຸ້ນນີ້ໄປກໍບໍ່ຄ່ອຍມີບັນຫານະ ເພາະວ່າມັນເປັນເວົາຕໍ່ເລີຍເນາະ ເວົາສຸດເລີຍເນາະ. ຈະບໍ່ຄື MC ກັບ K2 ຈະເປັນເວົາຕໍ່ ໂຕນີ້ ອັນນີ້ຈະເປັນເວົາສຸດເລີຍນະ. ໂຕນີ້ຈະເປັນໂສມເກົ່າຢູ່ນະ ໂສມ 2023 ເນາະ ແຕ່ວ່າຜະລິດ 2025 ເນາະ. ຄວາມແຮງນະ ເບິ່ງຄ່າວໆໜ້ອຍໜຶ່ງນະ. ທາງຮ້ານຂ້ອຍຈະມີຮັບປະກັນໃຫ້ພ້ອມເນາະ ຮັບປະກັນເລົາໃຫ້ 6 ເດືອນຄືເກົ່ານະ ຄືຜ່ານມາເຄີຍແນະນຳຫັ້ນ ຮັບປະກັນເລົານີ້ໃຫ້ 6 ເດືອນນະ. ກໍລະນີເອົາເມືອຮອດຍິງບໍ່ຖືກເນາະ ຍິງບໍ່ຖືກ ສາມາດປ່ຽນເລົາໃໝ່ໃຫ້ເລີຍນະ. ຖັງຈະເປັນຖັງອາລູເດີນະ ຖັງຄາບອນກໍມີ ຖັງອາລູກໍມີເນາະ. ກ້ອງນີ້ ກ້ອງຢາກໃສ່ຖັງຄາບອນເຮົາກໍມີຄືກັນເນາະ ຫຼືວ່າຢາກໃສ່ຖັງອາລູກໍໄດ້ຄືກັນເນາະ. ລາຄາຈະຫຼຸດລື່ນກັນໜ້ອຍດຽວເນາະ. ລຸ້ນນີ້ຖ້າຫາກວ່າໃສ່ຖັງຄາບອນແມ່ນເບົາກວ່າທຸກໆລຸ້ນເລີຍນະ ເບົາກວ່າ K2 MC ເນາະ ເຟັກເຕີເນາະ ເບົາກວ່າ ທັອບເອກໍຍັງເບົາກວ່າ ໂຕນີ້ຍັງເບົາກວ່າທັອບເອອີກນະ. ຂ້ອຍຊັ່ງແລ້ວ ໂຕນີ້ຖ້າໃສ່ຖັງຄາບອນແມ່ນນ້ຳໜັກມີແຕ່ 3.4 ເນາະ 3 ໂລ 4 ສັ້ນໆນະ. ຖ້າໃສ່ຖັງອາລູແມ່ນ 3 ໂລ 3 ໂລ 8 ເນາະ ໂຕນີ້ນະ. ຖັງຈະເປັນຖັງ 0.42 ເນາະ ພໍດີງາມເນາະ. ຖ້າໃສ່ໂຕຖັງ 0.7 ມັນຈະຍາວເກີນໄປ ເຮົາເບິ່ງຈະບໍ່ງາມເນາະ. ທ້າຍນີ້ເປັນທ້າຍທີ່ປັບຂຶ້ນໄດ້ເນາະ ປັບຂຶ້ນໄດ້ເນາະ ສາມາດປັບຂຶ້ນໄດ້ເນາະ. ແລ້ວກະອັນນີ້ປັບຍາວປັບສັ້ນໄດ້ຄືກັນເນາະ. ມາກັບໂຕຊຸດໂອລິງເນາະ ຊຸດໂອລິງກັບໂມ່ເນາະ ອັນນີ້ກໍແຖມໃຫ້ຄືກັນເນາະ ຊຸດໂອລິງກັບໂມ່ເນາະ. ສີຂາວນີ້ເປັນໂຕແທັກວາວເນາະ. ກ້ອງມາກເນາະ ຮັດທີ່ເນາະ ເປັນໃໝ່ໆເລີຍ ຖ່ານກໍຍັງບໍ່ທັນໃສ່ໃຫ້ ໃໝ່ເລີຍນະ. ກ້ອງນີ້ເຮົາຢາກໃສ່ກ້ອງດິສຄັຟເວີຣີກໍໄດ້ ກ້ອງຮັດທີ່ນີ້ກໍໄດ້ ແລ້ວກໍກ້ອງ DSA ກໍໄດ້ເນາະ ແລ້ວແຕ່ລູກຄ້າມັກນະ ມັກແນວໃດກໍໃສ່ແນວນັ້ນ. ໂຕນີ້ກັບໂຕດິສຄັຟເວີຣີແມ່ນທາງໂຮງງານໂຕນີ້ຈະແພງກວ່າໜ້ອຍໜຶ່ງເນາະ ແພງກວ່າໜ້ອຍໜຶ່ງ ແຕ່ວ່າສ່ວນຫຼາຍເຂົາເຈົ້າກໍມັກ ໃຜມັກມັນຫັ້ນນະ ຊັ້ນຊະເນາະ ມັກ. ເລົານີ້ເປັນເລົາ ຊຸດນີ້ຈະເປັນເລົາ TK ຄືເກົ່ານະ TK ຮົງກົງເນາະ 12 ກຽວນະ ຍາວ 50 ຄືກັນນະເນາະ. ມາພ້ອມກັບສູບ ສູບກໍຈະໄດ້ເປັນຊຸດແບບນີ້ເລີຍນະ ເປັນຊຸດແບບນີ້ເລີຍນະ ເປັນສູບກາງເດີໂຕນີ້ນະ ສູບກາງນະ ໂອລິງ ນັອດ ໄດ້ຄົບຊຸດເນາະ. ອ້າຍນ້ອງລູກຄ້າເຮົາທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ນະ ເບີ 28783585 ນະ ເບີນີ້ເບີດຽວນະ ລະວັງມິດສາຊີບເດ້ເນາະ. ແລ້ວຈະມາເວົ້າອີກຢ່າງໜຶ່ງກ່ຽວກັບການມັດຈຳນະ ບໍ່ວ່າທັງລູກຄ້າ ຫຼື ພໍ່ຄ້ານີ້ ໃຜໆກໍເຄີຍເຈີຄືກັນນະ. ຖ້າເປັນຫຍັງຈຶ່ງວ່າໃຫ້ມັດຈຳໜ້ອຍໜຶ່ງເນາະ? ການມັດຈຳນີ້ແມ່ນ ຖ້າມັດຈຳແລ້ວ ພໍ່ຄ້າກໍເຊື່ອໝັ້ນວ່າລູກຄ້າຈະຕ້ອງຮັບເຄື່ອງແນ່ນອນເນາະ. ເຄີຍມີພໍ່ຄ້າຝາກເຄື່ອງເມືອ ແລ້ວກໍບາງຄົນກໍບໍ່ຮັບເຄື່ອງກໍມີເນາະ. ບາງຄົນນີ້ມັດຈຳແລ້ວກໍຍັງບໍ່ຮັບເຄື່ອງ ຍັງຕີເຄື່ອງກັບກໍມີຄືກັນເນາະ. ອັນນີ້ສົມມຸດວ່າຄ່າຝາກນີ້ຮອດນະຄອນຫຼວງ ສົມມຸດວ່າ 400,000 ເນາະ 400,000 ແຕ່ມັດຈຳແຕ່ 400,000 ນັ້ນເນາະ. ໃຫ້ມັນເທົ່າກັບອັນຄ່າຝາກຕອນດຽວຊື່ໆເນາະ. ຖ້າລູກຄ້າບໍ່ຮັບເຄື່ອງຕີກັບ ຖືວ່າພໍ່ຄ້ານີ້ໄດ້ຈົກເງິນແລ້ວ 400,000 ຊ່ວຍນະ ຈ່າຍຊ່ວຍຫັ້ນນະ ມັນຕົກຢູ່ 800,000 ແລ້ວ ພໍ່ຄ້າໄດ້ຈົກ 400,000 ແລ້ວນະ. ອັນນີ້ຈຶ່ງວ່າໃຫ້ມັດຈຳໜ້ອຍໜຶ່ງເນາະ ແຕ່ແນວໃດກໍຂໍໃຫ້ເຊື່ອໝັ້ນກັນເນາະ. ພໍ່ຄ້າກໍບໍ່ຄິດວ່າຊິໂກງລູກຄ້າເນາະ ເພາະວ່າພໍ່ຄ້າເງິນດຳ 4-5 ແສນນີ້ ພໍ່ຄ້າບໍ່ເອົາກໍໄດ້ເນາະ ແຕ່ພໍ່ຄ້າຊິເອົາລູກຄ້າໄວ້ນະ ເພື່ອຮັກແພງທຸກຄົນນະ. ເອົາ ກໍຊິມີແຕ່ເທົ່ານີ້ເນາະ ທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ເນາະ ເຄື່ອງຖືວ່າຍັງມີພ້ອມສົ່ງຢູ່ນະ. ຂໍຂອບໃຈຫຼາຍໆ.